ເຮໂລ ສະບາຍດີທຸກຄົນ, ມື້ນີ້ແມ່ແກ້ວຊິພາເພື່ອນໆທຸກຄົນໄປເກັບຜັກແວ່ນນຳກັນເດີ. ຜັກແວ່ນຍາມນີ້ຢູ່ຕາມທົ່ງໄຮ່ທົ່ງນາກໍຈະບໍ່ເກີດບໍ່ອອກເນາະ. ເພາະສະນັ້ນຜັກແວ່ນທີ່ແມ່ແກ້ວຈະພາມາເກັບໃນມື້ນີ້ກໍຄືຜັກແວ່ນທີ່ເກີດຕາມແຄມລຳນ້ຳຫ້ວຍ. ບອກໄດ້ເລີຍວ່າຜັກແວ່ນທີ່ເກີດຕາມແຄມລຳນ້ຳຫ້ວຍນີ້ນະ ເກີດຢູ່ບ່ອນສະອາດສະອ້ານ ເອົາແທ້ເອົາວ່າ ນ້ຳກໍໃສໆ ເຢັນໆ ດີຂະໜາດເລີຍແຫຼະ. ເກັບຜັກແວ່ນໄປກໍຟັງສຽງນ້ຳໄຫຼ ຟັງສຽງນົກຮ້ອງ ລົມພັດມາເປັນບາງບາດ ອາກາດກໍດີໆ ທຳມະຊາດກໍສຸດສວຍສຸດງົດງາມຂະໜາດເລີຍໄດ໋ ບ່ອນທີ່ແມ່ແກ້ວມາເກັບນີ້ນະ. ມີໃຜມັກຄືກັນກັບແມ່ແກ້ວຢູ່ບໍ່ທຸກຄົນ? ອອກໄປຊອກຢູ່ຫາກິນຕາມທຳມະຊາດແບບນີ້ຫັ້ນນະ. ສ່ວນແມ່ແກ້ວຫັ້ນມັກສຸດໆເລີຍໄດ໋ ໂດຍສະເພາະແມ່ນຕອນຍັງນ້ອຍແຮ່ງໄປດຸຂະໜາດ. ແຕ່ເລີກໂຮງຮຽນມາ ຖ່າຍເຄື່ອງຖ່າຍຂອງ ຈັບໄດ້ກະຕ່າ ແລ້ວກໍລົງໄປພຸ້ນແຫຼະ ແຄມປ່າແຄມຫ້ວຍແຄມໜອງພຸ້ນແຫຼະ ແຕ່ລະມື້ແຕ່ລະເວັນນະ. ເວລາເຮົາໄດ້ອອກໄປຊອກໄປຫາແບບນີ້ ມີຄວາມສຸກໄປອີກຢ່າງໄດ໋ທຸກຄົນ. ມີໃຜວ່າຄືກັນກັບແມ່ແກ້ວບໍ່ ຫຼືວ່າມີໃຜເຄີຍໄປແບບນີ້ ກໍຢ່າລືມຄອມເມັນເຂົ້າມາບອກແມ່ແກ້ວແດ່ເດີ. ເບິ່ງແມ້ທຸກຄົນ ຜັກແວ່ນຄວາມວ່າມັນຫຼາຍມັນງາມຫັ້ນນະ ເກັບແປັບດຽວໜຶ່ງກໍໄດ້ມາບັກຫຼາຍໆເລີຍໄດ໋ນີ້ນະ. ອິດແມ່ແກ້ວກໍວ່າຊິມາເກັບເອົາແຕ່ໜ້ອຍດຽວເນາະ ພໍໄດ້ເອົາໄປກັບແຈ່ວໜໍ່ໄມ້ສົ້ມແລ້ວກໍຢ່າວ່າຊັ້ນ. ບາດພໍມາໄດ້ເກັບວ່າຊັ້ນ ເກັບເພີນ ເກັບເອົາເກັບເອົາ ຈົນວ່າລືມວ່າຊິເອົາໜ້ອຍກໍໄດ້. ເກັບໄປເກັບມາ ຕອນນີ້ເວລາກໍຄ້າຍຄ່ຳລົງແລງແລ້ວ ໄດ້ເວລາກັບບ້ານແລ້ວບາດນີ້ນະ. ທາງກັບບ້ານຂອງເຮົາກໍຈະຍ່າງຜ່ານຕາມລຳນ້ຳຫ້ວຍ ແລ້ວກໍລຽບຕາມລຳນ້ຳເມືອເລີຍ. ນ້ຳຫ້ວຍກໍຕື້ນໆໜຶ່ງໄດ໋ທຸກຄົນ ແຕ່ວ່າໃສເຢັນເອົາແທ້ເອົາວ່າກ່ອນນີ້ນະ. ເປັນຕາອາບຕາລອຍຫຼິ້ນຂະໜາດເລີຍ ນ້ຳຫ້ວຍນີ້ກໍໄດ້. ຄັນແມ່ນຄືຕອນຍັງນ້ອຍ ຄືຊິບໍ່ເຫຼືອແລ້ວນີ້ ຄືຊິຫຼິ້ນນ້ຳປ້ອມແປ້ມປ້ອມແປ້ມຢູ່ແຖວນີ້ແຫຼະ. ລຽບຕາມທາງກັບບ້ານນີ້ກໍມີຜັກນັ້ນຜັກນີ້ເກີດຢູ່ເຕັມເລີຍ. ເບິ່ງແມ່ຄວາມອຸດົມສົມບູນກໍໄດ້ເນາະ. ແມ່ແກ້ວກໍຍັງເກັບຍັງເລັມເອົາຜັກນັ້ນຜັກນີ້ເມືອຕາມທາງນີ້ຕະຫຼອດເລີຍ. ພໍຍ່າງມາຮອດຈຸດນີ້ນະ ຈະແມ່ນງາມຂະໜາດເລີຍທຸກຄົນ. ຈຸດທີ່ແນມເຫັນຕາເວັນກຳລັງເລີ່ມຕົກດິນເລີຍເນາະ ສ່ອງລົງມາໃສ່ສາຍນ້ຳ ໄດ້ບັນຍາກາດຄວາມສວຍສົດງົດງາມຂະໜາດເລີຍ. ແມ່ແກ້ວເຫັນແລ້ວກໍເປັນຕາສະອອນຄັກ ດີແຕ່ທັນເກັບພາບມາຝາກໝົດທຸກຄູ່ທຸກຄົນໃຫ້ໄດ້ເບິ່ງໄດ້ຊົມຄວາມງາມນຳກັນ. ຫຼັງຈາກທີ່ໄປເກັບມາແລ້ວ ກ່ອນຈະກັບບ້ານກໍຊິນຳມາລ້າງມາເຊາະໃຫ້ມັນສະອາດດີໆກ່ອນ ເພາະວ່າຊົ່ວເມືອຮອດເຮືອນກໍຊິສະດວກສະບາຍແດ່ຫັ້ນນະ. ໄປລ້າງຕໍ່ອີກໜ້ອຍໜຶ່ງ ແລ້ວກໍສາມາດນຳມາກິນໄດ້ເລີຍ. ແມ່ນໃຜແດ່ທຸກຄົນມັກກິນຜັກແວ່ນນີ້ນະ? ສ່ວນແມ່ແກ້ວຫັ້ນມັກກິນສຸດໆເລີຍກໍ ບໍ່ວ່າຈະນຳມາກິນກັບປົ່ນ ກັບແຈ່ວໜໍ່ໄມ້ສົ້ມ ຫຼືນຳໄປລວກ ແລະນຳມາຊຸບແບບນີ້ຫັ້ນກໍແຊບຄືກັນ. ເພາະວ່າຜັກແວ່ນນີ້ມັນຈະມີກິ່ນຫອມທີ່ເປັນເອກະລັກສະເພາະໂຕຂອງມັນເນາະ. ຮັບເບິ່ງຮັບຊົມຄລິບວິດີໂອຂອງແມ່ແກ້ວຢູ່ເຂດແຄນແດນໃດ ຢູ່ພາຍໃນ ຫຼືຕ່າງປະເທດ ກໍຢ່າລືມຄອມເມັນເຂົ້າມາຫາແມ່ແກ້ວເດີທຸກຄົນ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.